ໃຈຍາດໂຍມທັງຫຼາຍ, ມື້ນີ້ຈະເວົ້າກ່ຽວກັບທຳມະ ຂໍ້ອັດຂໍ້ທຳ ໃຫ້ເປັນຄະຕິເຕືອນໃຈຂອງທຸກຄົນເນາະ. ເພິ່ນວ່າເວລາມີເລື່ອງບໍ່ເຂົ້າໃຈກັນ ລອງມອງທັດສະນະອີກຝ່າຍໜຶ່ງ ແລ້ວຈະເຂົ້າໃຈຫຼາຍຂຶ້ນ ວ່າເຂົາຮູ້ສຶກໄດ້ແນວໃດ ໄດ້ແລ້ວບໍ່ເຮັດ ເປັນຫຍັງເຮົາ ເປັນຫຍັງບໍ່ເຂົ້າເຖິງທຳເຊັ່ນນັ້ນ. ເວລາເຮົາເບິ່ງທັດສະນະຄະຕິກັນ ເບິ່ງຄວາມແຕກຕ່າງລະຫວ່າງອີກຝ່າຍໜຶ່ງເວົ້າແນວໃດ ອີກຝ່າຍໜຶ່ງຮູ້ສຶກຈັ່ງໃດ ລອງສອບຖາມເຂົາເບິ່ງວ່າ ເຂົາຮູ້ສຶກແນວໃດ ເຂົາເສຍໃຈບໍ່ ຫຼືວ່າເຂົາດີໃຈ ເຂົາຄິດແນວໃດ ເຮົາສອບຖາມເຂົາ ແລ້ວເມື່ອສອບຖາມເຂົາແລ້ວ ໃຫ້ເຂົາສອບຖາມເຮົາວ່າ ທັດສະນະຄະຕິເຮົາເປັນແນວໃດ ເຮົາອະທິບາຍເຂົາຟັງ ຕ່າງຄົນອະທິບາຍ ແຕ່ວ່າໃຫ້ຄວາມເຫັນກັນ ຜິດບ່ອນໃດເຮົາປັບປຸງແກ້ໄຂ ຢ່າຢູ່ໂຍນຄວາມຜິດອີກຝ່າຍໜຶ່ງ ຕົວເອງດີໝົດ ໂຍນຄວາມຜິດໃຫ້ຄົນອື່ນ ວ່າຕົວເອງ ວ່າຄົນອື່ນຜິດ ວ່າຕົວເອງຖືກເນາະ. ອັນນີ້ກະເປັນໄປບໍ່ໄດ້ ເອົາໄປເອົາມາຖິ້ມກັນ ເລີກກັນ ບາງເທື່ອກະເຮັດບໍ່ຮູ້ຈັກກັນ ໄປເບີໄປມັນ ບໍ່ໄດ້ບອກລາຫຍັງເລີຍເນາະ. ມັນກະແປວ່າບໍ່ໄດ້ໃຫ້ອະໄພກັນ ແຕ່ວ່າບໍ່ເວົ້າກັນນຳກັນແລ້ວກໍຈົບນະ ແລ້ວກໍໄປນະ ໃຫ້ວ່າ ເອົາໄປເອົາມາ ຄວາມເຂົ້າໃຈຜິດມັນກໍເລີຍ ແລ້ວເຮົາໄປມື້ໜຶ່ງສອງມື້ ມັນກະຕຶກຕອງ ໂອ້ ເຮົາຜິດແນວນັ້ນຜິດແນວນີ້ ເສຍໃຈ ມັນກໍສາຍເກີນໄປແລ້ວເນາະ. ສອງ ການໃຊ້ປາກທີ່ເປັນປະໂຫຍດຫຼາຍ ຄືທີ່ສຸດຄືຍິ້ມ ແລະ ງຽບ. ຍິ້ມເພື່ອການແກ້ທຸກບັນຫາ ງຽບເພາະຍອມຊະນະໃນທຸກບັນຫາ. ປາກມີໄວ້ກິນເຂົ້າ ມີໄວ້ບອກ ມີໄວ້ສອນ ບໍ່ມີໄວ້ເພື່ອນິນທາວ່າຮ້າຍ ຈົ່ມ ມາເຈາະ ມາດ່າ ມາດ່າບໍລິພາກຄົນອື່ນ ມັນເປັນໂທດເປັນໄພແກ່ຕົວເອງເນາະ. ເພິ່ນວ່າງຽບເພື່ອບໍ່ຍອມ ບໍ່ຢາກຊະນະຄົນອື່ນເນາະ. ເພິ່ນວ່າຍິ້ມເພື່ອໃຫ້ຄວາມສຸກໃຫ້ກັນ ຄັນບໍ່ຍິ້ມມັນຈະເໝືອນວ່າເຮົານີ້ບໍ່ໃຫ້ກຽດ ມີແຕ່ໜ້າບູດ ຄືອົມທຸກຫຼາຍເນາະ. ແປວ່າເຮົາບໍ່ໃຫ້ກຽດກັນ ບໍ່ໃຫ້ຄວາມເຄົາລົບກັນ ເຮົາກໍເລີຍເປັນຄົນທຸກ ເພາະວ່າເຮົານີ້ເປັນ ອັນນີ້ກໍຄືທຳມະເປັນຄະຕິເຕືອນໃຈເນາະ. ອັນເຮົາໃຊ້ປາກມີປະໂຫຍດຫຼາຍ ຄືການສະແດງທຳ ການບອກ ການສອນ ການແນະນຳສິ່ງທີ່ດີ ເພື່ອມີປະໂຫຍດຫຼາຍ. ອັນນີ້ລະ ອັນນີ້ຄືວ່າງຽບ ຄືຍອມເອົາຊະນະທຸກບັນຫາ ເຮົາບໍ່ງຽບ ເພື່ອໃຫ້ການ ໃຫ້ຄົນອື່ນເວົ້າຈົບ ພິຈາລະນາຄົນອື່ນເນາະ ວ່າຄົນອື່ນເວົ້າຖືກເວົ້າແມ່ນ ເຮົາກໍບໍ່ເວົ້າຂັດແຍ່ງເນາະ. ອັນນີ້ເປັນຄະຕິທຳມະ ກໍເຕືອນໃຈເນາະ. ສາທຸ ອະນຸໂມທະນາບຸນກຸສົນທີ່ທ່ານເຂົ້າມາຟັງເນາະ.